ເອົາເນາະ ມາເບິ່ງນຳກັນເນາະວ່າເດືອນນີ້ບ່າວຈິດຈະໄດ້ເງິນເດືອນເທົ່າໃດເນາະ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ. ກາບທັກທາຍ ສະຫວັດດີຄັບ ສະຫວັດດີ ແລະ ສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເດີ. ຍິນດີຕ້ອນຮັບທຸກໆຄົນເຂົ້າສູ່ຊ່ອງຢູທູບຂອງບ່າວຈິດບ້ານໂຄກອີກແລ້ວເນາະ ພີ່ນ້ອງເອີຍ. ທັກທາຍສະບາຍດີ ບັນຍາກາດຕອນສວຍໆເນາະ. ກ່ອນຈະໄປທຳງານມື້ນີ້ ບ່າວຈິດກະແວ່ມາທັກທາຍພໍ່ແມ່ພີ່ນ້ອງ FC ກ່ອນເນາະ ພີ່ນ້ອງເອີຍ. ເນື່ອງຈາກວ່າບ່າວຈິດກະຫາຍໜ້າຫາຍຕາໄປກະດົນນານພໍສົມຄວນເນາະ. ເນື່ອງຈາກວ່າບໍ່ມີເວລາເນາະ ພີ່ນ້ອງເອີຍ, ຫາຍໜ້າຫາຍຕາໄປກະ 1 ເດືອນເຕັມເນາະ. ບໍ່ມີເວລາຖ່າຍຄລິບ ບໍ່ມີເວລາລົງຄລິບເລີຍເນາະ ພີ່ນ້ອງເອີຍເນາະ. ກະເຮັດວຽກເຮັດງານເນາະ ພີ່ນ້ອງ, ສາເຫດທີ່ຫາຍໄປກະເຮັດງານແບບວ່າບໍ່ມີມື້ຢຸດເລີຍເນາະ. ກະຕັ້ງໜ້າຕັ້ງຕາທຳງານຢ່າງດຽວ ພີ່ນ້ອງເອີຍ, ກະເມື່ອຍເນາະ, ເມື່ອຍກະບໍ່ຢາກເຮັດຫຍັງເລີຍເນາະ ພີ່ນ້ອງເອີຍ. ມື້ນີ້ກະມີໂອກາດເນາະ, ມີໂອກາດກະແວ່ມາທັກທາຍພໍ່ພີ່ນ້ອງ FC ກ່ອນ, ດຽວຊິລືມກັນເນາະ ພີ່ນ້ອງເອີຍເນາະ. ແລະ ມື້ວານນີ້ເນາະ, ມື້ວານນີ້ກະເປັນມື້ທີ່ບ່າວຈິດກະລໍຄອຍເນາະ ພີ່ນ້ອງ, ຕັ້ງໜ້າຕັ້ງຕາລໍຄອຍເນາະ, ກະເປັນມື້ທີ່ເງິນເດືອນອອກນັ້ນເອງເນາະ. ກະມີພີ່ໆ FC ຫຼາຍຄົນຖາມເຂົ້າມາຫຼາຍຢູ່ເນາະວ່າ ບ່າວຈິດມາເຮັດງານຢູ່ບ່ອນນີ້ນະ ໂອເຄຢູ່ບໍ່ເນາະ. ຕອນນີ້ບ່າວຈິດໄດ້ມາເຮັດງານຢູ່ບ່ອນນີ້ກະເປັນເວລາປະມານ 4 ເດືອນເຂົ້າ 5 ເດືອນນີ້ແລ້ວເນາະ. ມາເບິ່ງນຳກັນວ່າບ່າວຈິດຊິໄດ້ເງິນເດືອນເທົ່າໃດເນາະ, ເພາະວ່າມີພີ່ໆ FC ກະຖາມກັນເຂົ້າມາເນາະ. ມື້ນີ້ກະຈະມາແຈ້ງໃນຄລິບນີ້ເລີຍເນາະ ພີ່ນ້ອງເອີຍ. ແລ້ວກະພີ່ FC ເພິ່ນກະຖາມເຂົ້າມາວ່າ ປີນີ້ບ່າວຈິດຈະກັບບ້ານບໍ່ເນາະ, ກະຄືໜ້າຈະບໍ່ໄດ້ກັບເນາະ. ກະຕັ້ງໜ້າຕັ້ງຕາສ້າງເນື້ອສ້າງໂຕກ່ອນຊ່ວງນີ້ເນາະ ພີ່ນ້ອງເອີຍ. ເນາະ ກະຈະມາເວົ້າເລື່ອງ ພູດຄຸຍກ່ຽວກັບເລື່ອງງານຂອງບ່າວຈິດນີ້ແຫຼະເນາະ. ມື້ນີ້ກະບໍ່ມີອີ່ຫຍັງຫຼາຍ. ບ່າວຈິດມາເຮັດງານຄັ້ງນີ້ກະຄືແບບວ່າຕັ້ງໃຈເນາະ, ຕັ້ງໃຈທີ່ສຸດ, ຕັ້ງໃຈວ່າຈະສ້າງເນື້ອສ້າງໂຕ, ຕັ້ງໃຈແບບວ່າຈະຢູ່ໃຫ້ຄົບ 1 ປີບໍ່ ຫຼືວ່າ 2 ປີບໍ່ເນາະ ພີ່ນ້ອງເອີຍ. ຂໍແບບວ່າໄດ້ເງິນຈັກກ້ອນໜຶ່ງກ່ອນເນາະ, ຄ່ອຍກັບໄປແບບວ່າຫາແນວເຮັດຢູ່ບ້ານເຮົາປະມານນີ້ເນາະ ພີ່ນ້ອງເອີຍ. ເນາະ ບ່າວຈິດມາເຮັດງານຢູ່ບ່ອນນີ້ເນາະ, ຫຼັງຈາກທີ່ຍ້າຍໄປກະຫຼາຍບ່ອນເນາະ ພີ່ນ້ອງເອີຍເນາະ, ຍ້າຍໄປກະຫຼາຍບ່ອນ, ມາເຮັດຢູ່ບ່ອນນີ້ກະຖືວ່າດົນເຕີບເນາະ, 4 ເດືອນເຂົ້າ 5 ເດືອນນີ້ແລ້ວນະ ພີ່ນ້ອງເອີຍ. ກະຈະມາເວົ້າເລື່ອງເງິນເດືອນກັນກ່ອນເລີຍເນາະ, ເພາະວ່າມີພີ່ໆ FC ເພິ່ນກະໄດ້ຖາມກັນເຂົ້າມາວ່າເປັນຈັ່ງໃດ ເງິນເດືອນໂອເຄຢູ່ບໍ່ເນາະ ຢູ່ບ່ອນນີ້. ກະຄືບ່າວຈິດເຮັດຢູ່ບ່ອນນີ້ເນາະ, ຢູ່ຈັງຫວັດນົນທະບູລີເນາະ ພີ່ນ້ອງເອີຍ. ເຂົ້າງານເດືອນແລກກະໄດ້ຢູ່ປະມານ 9,500 ບາດເນາະ ພີ່ນ້ອງເອີຍ, 9,500 ບາດເນາະ. ກະຄືພັກຟຣີເນາະ, ເພິ່ນຈ່າຍຄ່າຫ້ອງໃຫ້ນະ, ຄ່ານ້ຳຄ່າໄຟເພິ່ນຈ່າຍໃຫ້, ແລ້ວກະມີຄ່າກັບເຂົ້າໃຫ້ອີກສອງມື້ເນາະ ພີ່ນ້ອງເອີຍ. ກະຖືວ່າໂອເຄຢູ່, ເຮົາກະບໍ່ໄດ້ເສຍບໍ່ໄດ້ຈ່າຍໃນສ່ວນນີ້ເນາະ. ເງິນເດືອນກະ 9,500 ບາດເນາະ, ບ່າວຈິດເຮັດມາ 3 ເດືອນ 4 ເດືອນກະໄດ້ 9,500 ບາດເນາະ. ເຂົ້າເດືອນທີ 5 ເນາະ, ເດືອນນີ້ມາລຸ້ນນຳກັນເນາະ, ເພາະວ່າທາງເຈ້ ຫຼືວ່າເຖົ້າແກ່ເພິ່ນບອກວ່າຈະຂຶ້ນເງິນໃຫ້ເນາະ ພີ່ນ້ອງເອີຍເນາະ. ເພາະວ່າບ່າວຈິດເຮັດງານເດືອນທີ່ແລ້ວນີ້ເນາະ, ເຮັດແບບເຕັມເດືອນເລີຍເນາະ, ແບບວ່າບໍ່ຢຸດບໍ່ຢ່ອນເລີຍເນາະ ພີ່ນ້ອງເອີຍ. ກະຄືແບບວ່າຢາກຈະໃຫ້ເງິນເພີ່ມຂຶ້ນວ່າຊັ້ນຊະເນາະ. ແລະອີກຢ່າງໜຶ່ງກະ ສາເຫດທີ່ບໍ່ໄດ້ຢຸດກະຄືຄົນຂາດເນາະ ພີ່ນ້ອງເອີຍ, ຄົນຂາດກະເລີຍບໍ່ໄດ້ຢຸດເນາະ. ເນາະ ພີ່ນ້ອງເອີຍ, ອັນນີ້ກະຄືເງິນເດືອນຂອງບ່າວຈິດເນາະ ທີ່ໄດ້ຕັ້ງໜ້າຕັ້ງຕາຕັ້ງໃຈເຮັດງານມາເນາະ, ເຕັມເດືອນໜຶ່ງຊິໄດ້ເທົ່າໃດເນາະ ພີ່ນ້ອງເອີຍ. ດຽວມາລຸ້ນນຳກັນເດືອນນີ້ຊິໄດ້ເທົ່າໃດເນາະ. ອັນນີ້ກະຄືນ້ຳພັກນ້ຳແຮງເນາະ, ມັນອາດຊິບໍ່ຫຼາຍເນາະ. ບາງຄົນກະໄດ້ເງິນເດືອນເປັນ 15,000 16,000 20,000 ກະມີເນາະ, ກະຍັງບໍ່ມາອວດມາອ້າງວ່າຊັ້ນເນາະ. ແຕ່ວ່າບ່າວຈິດກະ ອັນນີ້ກະບໍ່ໄດ້ມີເຈດຕະນາວ່າຊິມາອວດມາອ້າງແຕ່ຢ່າງໃດເນາະ. ມາເບິ່ງນຳກັນເນາະວ່າເດືອນນີ້ບ່າວຈິດຈະໄດ້ເງິນເດືອນເທົ່າໃດກະເນາະ, ມານັບນຳກັນເລີຍເນາະ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 ເນາະ. ກະຄືເດືອນນີ້ເນາະ, ຈາກ 9,500 ເນາະ ຈາກເງິນເດືອນ 9,500 ກໍຄືທາງເຈ້ເພິ່ນຂຶ້ນໃຫ້ແລ້ວເນາະ ເປັນ 10,500 ບາດ ກໍຄືຕົກຢູ່ວັນລະ 350 ບາດເນາະ 10,500 ບາດ ພີ່ນ້ອງເອີຍ. ນີ້ເນາະ ທັງເບິດກໍຈະໄດ້ປະມານນີ້ເນາະ ພີ່ນ້ອງເອີຍ. ເພິ່ນຂຶ້ນໃຫ້ແລ້ວເນາະ ຕອນນີ້ກໍໄດ້ເງິນເດືອນຢູ່ທີ່ 10,500 ບາດເນາະ ພີ່ນ້ອງເອີຍ. ແລ້ວກໍມີໂບນັດພິເສດໃຫ້ອີກ 300 ເນາະ ເນື່ອງຈາກວ່າບ່າວຈິດເຮັດງານບໍ່ໄດ້ຢຸດເລີຍເດືອນນີ້ເນາະ. ແລ້ວກະອີກ 500 ບາດເນາະ ກໍຈະເປັນໂບນັດເນາະ ໂບນັດແບບວ່າເງິນພິເສດເນາະ ພີ່ນ້ອງເອີຍ ເງິນພິເສດເຖິງເປົ້າວ່າຊັ້ນຊະເນາະ. ຖ້າວ່າມື້ໃດຂາຍຮອດເປົ້າ ເຮົາກໍຈະໄດ້ເນາະ ພີ່ນ້ອງເອີຍ ຈະເປັນປະມານນີ້ເນາະ. ລວມທັງໝົດແລ້ວກໍ 11,300 ບາດເນາະ ສຳລັບເດືອນນີ້ນະ ກະເປັນຈຳນວນເງິນທີ່ບໍ່ຫຼາຍເນາະ ບໍ່ຫຼວງບໍ່ຫຼາຍປານໃດ ແຕ່ບ່າວຈິດກະຕັ້ງໃຈເນາະ ຕັ້ງໃຈອົດ ຕັ້ງໃຈທົນເນາະ ຕັ້ງໜ້າຕັ້ງຕາເຮັດງານຈົນບໍ່ມີເວລາຖ່າຍຄລິບເລີຍເນາະ ພີ່ນ້ອງເອີຍນະ ກະຈະໄດ້ປະມານນີ້ເນາະ. ກະຄ່ອຍໆເກັບ ຄ່ອຍໆອອມເອົາເນາະ ພີ່ນ້ອງເອີຍ. ເງິນຈຳນວນນີ້ມັນອາດຈະບໍ່ຫຼວງບໍ່ຫຼາຍເນາະ ສຳລັບບາງຄົນຜູ້ທີ່ເພິ່ນມີເງິນເດືອນຫຼາຍໆເນາະ ແຕ່ວ່າບ່າວຈິດກະໄດ້ສ່ຳນີ້ກະໂອເຄເນາະ ໂອເຄແລ້ວເນາະ ພີ່ນ້ອງເອີຍ. ເຖິງວ່າມັນຈະບໍ່ຫຼາຍເນາະ ແຕ່ກະຄ່ອຍເກັບຄ່ອຍອອມເອົາ ແລ້ວກະຍັງບໍ່ໄດ້ຝາກໃຫ້ທາງບ້ານເນາະ ເດືອນນີ້ ກະຄືຈະຝາກປະມານ 2,000 ເນາະ ຝາກໃຫ້ພໍ່ກັບແມ່ ໃຫ້ເພິ່ນໄດ້ພໍໄດ້ໃຊ້ພໍໄດ້ຈ່າຍນະ. ເພາະວ່າປີນີ້ບ່າວຈິດກະບໍ່ໄດ້ກັບບ້ານເນາະ ພີ່ນ້ອງເອີຍ ກະມີແຕ່ວ່າຄອຍສົ່ງເງິນໃຫ້ເນາະ ສົ່ງເງິນໃຫ້ທາງບ້ານພໍໄດ້ໃຊ້ພໍໄດ້ຈ່າຍເນາະ. ຊ່ວງນີ້ກະເຂົ້າຍາກໝາກແພງເນາະ ພີ່ນ້ອງເອີຍ ກະເຫັນໃຈເນາະ ເຫັນໃຈຫຼາຍໆຄົນ ພີ່ນ້ອງເອີຍ. ນ້ຳມັນກະແພງເນາະ ຂອງທຸກຢ່າງກະແພງຂຶ້ນ. ບ່າວຈິດກະພະຍາຍາມເນາະ ພະຍາຍາມແບບວ່າຈະປະຢັດທີ່ສຸດແລ້ວເນາະ ພະຍາຍາມໃຊ້ຈ່າຍໃຫ້ໜ້ອຍທີ່ສຸດເນາະ ເພາະວ່າຈະໄດ້ມີເງິນເກັບໄວໆເນາະ ພີ່ນ້ອງເອີຍເນາະ. ກະປະມານນີ້ເນາະ ພີ່ນ້ອງເອີຍ. ບ່າວຈິດເຮັດງານຢູ່ທີ່ຈັງຫວັດນົນທະບູລີເນາະ ເຮັດງານຄ້າຍໆແບບວ່າຮ້ານຂະໜົມຫວານເນາະ ຮ້ານໂລຕີເນາະ ພີ່ນ້ອງເອີຍ ຮ້ານໂລຕີ. ກະຄືເຂົ້າງານ 11 ໂມງເນາະ ເລີ່ມງານ 11 ໂມງ ເລີກ 4 ທຸ່ມເນາະ ກະໂອເຄເນາະ ເຮັດງານປະມານ 11-12 ຊົ່ວໂມງເນາະ ພີ່ນ້ອງເອີຍ. ກະຖືວ່າມີເວລາພັກກະຫຼາຍຢູ່ເນາະ ກະຈະມີປະມານນີ້ເດີເນາະ ພີ່ນ້ອງເອີຍ. ໄດ້ຈັບເງິນໝື່ນເນາະ ຕໍ່ໄປກະຕັ້ງເປົ້າໄວ້ກະຄືເງິນແສນເງິນລ້ານເນາະ ພີ່ນ້ອງ ຖ້າວ່າມັນຊິເປັນໄປໄດ້ເນາະ. ກະຈະເປັນປະມານນີ້ເນາະ ສຳລັບເງິນເດືອນຂອງບ່າວຈິດກະມາແຈ້ງພີ່ໆ FC ເນາະ ເນື່ອງຈາກວ່າເພິ່ນຖາມເຂົ້າມາເນາະ ກະຈະມາແຈ້ງໃນຄລິບນີ້ເລີຍເນາະ ພີ່ນ້ອງເອີຍ. ກະມີປະມານນີ້ເນາະ ຈັ່ງໃດກໍຝາກເປັນກຳລັງໃຈໃຫ້ບ່າວຈິດແດ່ເດີເນາະ ພີ່ນ້ອງເອີຍ. ມື້ນີ້ກະແວ່ມາທັກທາຍກ່ອນຈະໄປທຳງານເນາະ ເນື່ອງຈາກວ່າບ່າວຈິດກະບໍ່ໄດ້ລົງຄລິບເນາະ ດຽວແບບວ່າພີ່ໆ FC ຊິລືມກັນນະ. ຈັ່ງໃດກໍຝາກເປັນກຳລັງໃຈໃຫ້ບ່າວຈິດເນາະ ຝາກກົດໄລ ກົດແຊ ກົດຕິດຕາມ ແລະທີ່ສຳຄັນກໍຝາກເບິ່ງໂຄສະນາໃຫ້ບ່າວຈິດແດ່ເດີເນາະ ພີ່ນ້ອງ ເພື່ອຈະໄດ້ມີກຳລັງໃຈຖ່າຍທຳຄລິບຕໍ່ໆໄປເນາະ. ໂອເຄ ສຳລັບຄລິບນີ້ກໍຊິໄດ້ຂໍຕົວເອີ່ຍຄຳວ່າສຳບາຍດີ ຂໍຕົວລາໄປກ່ອນເດີ.